າບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງຊາວລາວ ຫຼື ຊາວໄທຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ, ຊິພາທຸກຄົນໄປໄຮ່ໄປສວນທຸກຄົນນະ. ຊິໄປແນວໃດກໍຕິດຕາມຮັບຊົມເບິ່ງທຸກຄົນເດີ. ຮັບຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າທຸກຄົນເດີ. ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ແລ້ວກໍຂໍຂອບຄຸນທຸກຄົນ ທຸກແຮງໃຈ ທຸກກຳລັງໃຈທຸກຄົນເດີ. ທຸກຄອມເມັນທີ່ເຂົ້າມາໃຫ້ກຳລັງໃຈ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບຄຸນຂອບຄຸນທຸກຄົນເນາະ ທີ່ທຸກຄົນໃຫ້ຄວາມສຳຄັນ. ຖືວ່າຜິດພາດປະການໃດກໍຂໍໂທດຂໍອະໄພທຸກຄົນເດີ. ເວົ້າຫຼາຍຢ່າງໃຫ້ທຸກຄົນເດີ. ໄປພົບກັນຢູ່ທີ່ສວນທຸກຄົນເດີ. ຖືວ່າມາຮອດໄຮ່ຮອດສວນທຸກຄົນເດີ. ຖືວ່າມາມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ. ເຮົາຊິມາໄຖສວນມັນຕົ້ນທຸກຄົນເດີ. ສວນມັນສຳປະຫຼັງ ເອົາລົດໄຖນ້ອຍໄຖທຸກຄົນເດີ. ຈອກໆ ຖືວ່າບໍ່ໄດ້ໃຊ້ລົດຄູບຕຸງຄູບຕາທຸກຄົນເດີ. ໃຊ້ລົດຕຸກໆທຸກຄົນເດີ. ອາດຈະປະຢັດຕົ້ນທຶນທຸກຄົນ. ຖືວ່າມາຮອດບ່ອນໄຖທຸກຄົນ ປະມານນີ້ທຸກຄົນ ກໍບໍ່ມີຫຍັງຫຼາຍ. ວານນີ້ຂ້ອຍໄຖແລ້ວທຸກຄົນ ມື້ນີ້ຂ້ອຍຊິຍົກລ່ອງທຸກຄົນ ເຮັດໄປເທື່ອລະນິດເທື່ອລະໜ້ອຍທຸກຄົນເດີ. ໄດ້ສ່ຳໃດກໍເອົາ ວ່າງ່າຍ. ມາສວນມື້ນີ້ກໍມາໄຖປູກມັນທຸກຄົນເດີ ວ່າງ່າຍຊະ ປູກມັນສຳປະຫຼັງນີ້ແຫຼະ ປູກໄວ້ເພື່ອປີໜ້າທຸກຄົນເດີ. ເວົ້າຫຼາຍຢ່າງທຸກຄົນເດີ ຈັດໄປກ່ອນ. ເອົາໄປທຸກຄົນເດີ ມາໄຖກ່ອນບາດນີ້. ປະມານນີ້ທຸກຄົນເອີຍ. ຫຼັງຈາກອັນຍົກຄູກະປະມານນີ້ທຸກຄົນເດີ. ໄດ້ສ່ຳໃດຂ້ອຍກໍຍັງບໍ່ຮູ້ທຸກຄົນເດີ. ປົງບໍ່ ຮູເຂົາຊິໃຫຍ່ບໍ່ຈັ່ງໃດກະຂ້ອຍກໍຍັງບໍ່ທັນໄດ້ເຫັນ. ວ່າປີໜ້າທຸກຄົນເດີ ຊິຮູ້ທຸກຄົນເດີ. ມາປຸບາດນີ້ທຸກຄົນເດີ. ກໍປະມານນີ້ນະທຸກຄົນນະ ປຸກະສ່ຳນີ້ທຸກຄົນເດີ. ຊີວິດກໍໄດ້ ບໍ່ໄດ້ຫຼູຫຼາຄືຄົນອື່ນເຂົາທຸກຄົນເດີ. ປະມານນີ້ລະ ປຸແລ້ວກະຂ້ອຍກໍໄຖຕໍ່ອີກທຸກຄົນເດີ. ປະມານນີ້ ໃຫ້ເພິ່ນປຸ ຂ້ອຍກະໄຖ ປະມານນີ້ທຸກຄົນ. ສູ້ດ້ວຍກັນທຸກຄົນ ກະປະມານນີ້ລະ ຊີວິດຂອງຄົນເຮົາ. ບັນຍາກາດຕອນນີ້ແດດທຸກຄົນເດີ ຍັງບໍ່ມີລົມ. ເອົາ ຫຼັງຈາກປູກໄດ້ແລ້ວກໍຊິມາໄຖທຸກຄົນບາດນີ້ ກໍປະມານນີ້ທຸກຄົນເດີ ໄຖກ່ອນທຸກຄົນເດີ ປູກກໍປະມານນັ້ນທຸກຄົນ ເຮັດໄປເທື່ອລະໜ້ອຍ ທຳໄປເທື່ອລະໜ້ອຍທຸກຄົນເດີ. ບໍ່ເວົ້າຫຼາຍຢ່າງທຸກຄົນເດີ ປະກອງໄວ້ນີ້ກ່ອນ ຂໍອະໄພປະກອງທຸກຄົນເດີ. ເອົາ ບາດນີ້ມາໄຖກ່ອນທຸກຄົນ ບາດນີ້. ເພາະວ່າຫຍ້າຫຼາຍໄມ້ນີ້ທຸກຄົນເດີ. ຖືປະມານນີ້ທຸກຄົນເດີ ການໄຖຫຍ້າອອກຈາກສວນ ແລ້ວກໍປູກມັນກໍໄດ້ ປະມານນີ້ທຸກຄົນເດີ ປູກມັນສຳປະຫຼັງກໍໄດ້. ຖືວ່າຕອນນີ້ກໍບັນຍາກາດກໍແດດແລ້ວທຸກຄົນເດີ ພັກຜ່ອນສະເໝີກ່ອນທຸກຄົນເດີ. ຖືວ່າບໍ່ມີຫຍັງຫຼາຍທຸກຄົນເດີ ສ່ຳນີ້ລະ ຄ່ອຍເຮັດຄ່ອຍໄປ ໄດ້ສ່ຳໃດກໍເອົາທຸກຄົນເດີ. ຖືວ່າມາເທົ່ານີ້ກໍ ຄລິບນີ້ກໍຖືວ່າຈົບສ່ຳນີ້ທຸກຄົນ ຈົບຕອນກາງແດດທຸກຄົນ. ກໍສົມນັກຮຽນທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບຄຸນຂອບຄຸນທຸກຄົນ ທີ່ທຸກຄົນໃຫ້ກຳລັງໃຈ ທີ່ບໍ່ປະບໍ່ລະ. ເຈີກັນຄລິບໜ້າທຸກຄົນເດີ. ພັກຜ່ອນກ່ອນບາດນີ້.